ຍ ມື້ນີ້ມີຄວາມປະທັບໃຈຫຼາຍ ເພາະວ່າຕື່ນເຕັ້ນທີ່ຈະໄດ້ມາເດີນແບນແມນໂຟເດີຂອງອ້າຍໃຫຍ່ ເພາະວ່າຊຸດເພິ່ນມີແຕ່ຊຸດງາມໆ ຄໍເລັກຊັນແບບດູດີທັງນັ້ນເລີຍ. ເຮົາເລີຍຮູ້ສຶກດີໃຈຫຼາຍທີ່ໄດ້ມາເດີນຂອງແບນເພິ່ນ. ໂດຍສຳລັບຕູ້ບີເອງກະຢູ່ໃນວົງການມາຄ່ອນຂ້າງເປັນເວລາດົນເນາະ ແຕ່ແມນໂຟເດີເປັນຫ້ອງເສື້ອໃໝ່ ແລະ ຫ້ອງເສື້ອທຳອິດທີ່ຕູ້ບີໄດ້ມາເດີນ. ຮູ້ສຶກວ່າເຮັດວຽກກັບແມນໂຟເດີມ່ວນຫຼາຍ ໄດ້ຮັບແຕ່ເອເນີຈີດີໆ ພະລັງດີໆ ແລະກະມັກໃນການຄຣີເອດຂອງສູດເພິ່ນ ເຊິ່ງຮູ້ສຶກວ່າມັນເໝາະກັບຕົວເອງ ເພາະວ່າມັນເປັນສະໄຕທີ່ວ່າອອກມາເທ່ ອອກມາຄູລຊີ້ນະ ເຊິ່ງຕູ້ບີມັກສະໄຕຂອງອ້າຍໃຫຍ່. ໂດຍສຳລັບຕົວນ້ອງເອງເນາະ ທີ່ໄດ້ຫ່າງຫາຍຈາກວົງການເດີນແບບໄປດົນເນາະ ເປັນເວລາ 7 ປີ ເຊິ່ງການກັບມາເດີນໃຫ້ແບຣນແມນໂຟເດີ ຄືຮູ້ສຶກວ່າເປັນຄວາມສຳເລັດຢ່າງໜຶ່ງ ເພາະວ່າຕົວນ້ອງເອງນັ້ນມັກດີໄຊຂອງແບຣນເພິ່ນເນາະ ເພາະວ່າຕົວນ້ອງເອງມັກດີໄຊແບບຫຼູຫຼາ ແລະ ມີຄວາມສຸພາບບຸລຸດເນາະ ຫຼືວ່າຄວາມເປັນລຽບຮ້ອຍດີ. ຂອບໃຈ. ສຳລັບເອງເຫັນໄດ້ວ່າວົງການແຟຊັ່ນລາວມັນມີການພັດທະນາຂຶ້ນໄປທຸກໆປີ ເອີ້ນວ່າຈົນຫຼາຍໆພາກສ່ວນ ເອີ້ນວ່າໃຫ້ຄວາມສົນໃຈ ນ້ອງຄິດແນວໃດກັບວົງການແຟຊັ່ນລາວ? ນັບມື້ນັບວັນ ວົງການແຟຊັ່ນລາວແຮ່ງມີຄວາມກ້າວໜ້າພັດທະນາ ແຮ່ງອອກແບບຊຸດໄດ້ທັນສະໄໝ. ນ້ອງເອງຄິດວ່າໃນວົງການແຟຊັ່ນລາວເອງກໍບໍ່ໄດ້ດ້ອຍໄປກວ່າປະເທດອື່ນ ເພາະວ່າວົງການແຟຊັ່ນລາວຈະເປັນວົງການທີ່ປະຍຸກຊຸດລາວເປັນຈຳນວນຫຼາຍ ເຮັດໃຫ້ເບິ່ງເປັນທັນສະໄໝ ເຮັດໃຫ້ຊຸດທັນສະໄໝຫຼາຍ ແລະ ອອກແບບມາໄດ້ໂດດເດັ່ນງົດງາມທີ່ສຸດ. ໂດຍສຳລັບຕູ້ບີກະ ວົງການແຟຊັ່ນລາວກໍຮູ້ສຶກວ່າກ້າວກະໂດດໄປໄດ້ໄກແຮງຫຼາຍ ບໍ່ວ່າຈະຢູ່ພາຍໃນ ຫຼືວ່ານຳສົ່ງອອກຕ່າງປະເທດ ແບບນີ້ກໍຮູ້ສຶກພູມໃຈກັບຝີມືຄົນລາວທຸກໆຄົນເລີຍ ທຸກໆຫ້ອງເສື້ອທີ່ໄດ້ຮ່ວມເຮັດຝີມືດີໆແບບນີ້ອອກມາ. ໂດຍ ສຳລັບຕົວນ້ອງເອງເນາະ ນ້ອງຮູ້ສຶກວ່າວົງການແຟຊັ່ນລາວຮູ້ສຶກວ່າຈະມີຄວາມຕື່ນເຕັ້ນຫຼາຍຂຶ້ນ ເພາະວ່າດ້ວຍເວລາທີ່ຜ່ານມາເນາະ ຫ້ອງເສື້ອ ຫຼືວ່າແບຣນຕ່າງໆ ໄດ້ກໍ່ຕັ້ງຂຶ້ນຫຼາຍເນາະ ເປັນຈຳນວນຫຼາຍ ເຊິ່ງໃນການຮັບຊົມແຟຊັ່ນໂຊນີ້ກໍຄືເຮົາຄືເບິ່ງການຕໍ່ສູ້ລະຫວ່າງແບຣນເນາະ ເຊິ່ງເປັນການຕື່ນເຕັ້ນສຳລັບນ້ອງ. ຂອບໃຈ. ໂຮມອະສັງຫາລິມະຊັບ, ຫ້ອງເສື້ອມາຍສະຕາຍ, ເມນໂຟເດີ, ຄຳເຜົ່າສັ່ງໄດ້, ເດີບາເບີລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.